ໃນເລື່ອງຂອງການຜະລິດເຄື່ອງອັດດິນບລັອກຂອງພໍ່ສົມພອນນີ້ ແມ່ນຖືວ່າຄຸນນະພາບດີຫຼາຍ. ເພິ່ນຈະຍັງໃຊ້ເຫຼັກທີ່ມີຄຸນນະພາບ ແລະ ເປັນເຫຼັກທີ່ໜາດີ, ເຊິ່ງວ່າໃຊ້ໄດ້ຫຼາຍປີໃນການຜະລິດໃນແຕ່ລະເຄື່ອງນີ້. ແລະ ໃນການຜະລິດໃນແຕ່ລະເຄື່ອງນີ້ ກໍຖືວ່າມີເຈົ້າຂອງທີ່ເພິ່ນໄດ້ສັ່ງຈອງເປັນທີ່ຮຽບຮ້ອຍແລ້ວ, ເພາະວ່າເຮັດຕາມລູກຄ້າສັ່ງ ແລະ ມັດຈຳ, ເພາະວ່າພໍ່ເພິ່ນບໍ່ໄດ້ເຮັດຕາມສະຕັອກໄວ້. ເພາະວ່າເຄື່ອງແຕ່ລະຢ່າງນັ້ນແມ່ນມີລາຄາຂ້ອນຂ້າງແພງຫຼາຍ ແລະ ຕ້ອງໄດ້ນຳເຂົ້າເປັນສ່ວນໃຫຍ່. ເມື່ອເຮັດອອກມາແລ້ວແມ່ນເປັນທີ່ເພິ່ງພໍໃຈຂອງລູກຄ້າ, ກໍຄືຄວາມເພິ່ງພໍໃຈຂອງພໍ່. ຖ້າໃຜສົນໃຈຢາກຈະໄດ້ເຄື່ອງອັດດິນບລັອກເພື່ອມາປະກອບອາຊີບ ກໍໄປຫາເພິ່ນໄດ້. ເປັນແນວໃດກັນແດ່ທ່ານຜູ້ຊົມ ກັບເລື່ອງລາວດີໆ ທີ່ທາງທີມງານພັນເລື່ອງເມືອງລາວຂອງພວກເຮົານຳມາຝາກມາຕ້ອນທ່ານຜູ້ຊົມສຳລັບອາທິດນີ້. ຖືໄດ້ວ່າເປັນເລື່ອງລາວທີ່ຄວນເອົາເປັນແບບຢ່າງຢ່າງຍິ່ງ ແລະ ສິ່ງທີ່ສຳຄັນຍັງເປັນອີກໜຶ່ງບຸກຄົນທີ່ປະກອບອາຊີບສຸດຈະລິດ ແລະ ເປັນການທຳມາຫາກິນໂດຍລ້ຽງຄອບຄົວ ເອົາອາຊີບດັ່ງກ່າວນີ້ເປັນຫຼັກ. ເປັນອີກໜຶ່ງບຸກຄົນທີ່ວ່າສູ້ຊົນ ແລະ ພະຍາຍາມພາກພຽນຈົນມາເຖິງປັດຈຸບັນນີ້ ແລະ ຖືໄດ້ວ່າຄວນເອົາເປັນແບບຢ່າງໃນຊີວິດປະຈຳວັນ. ແລະ ມາຮອດນີ້ເວລາທາງລາຍການຂອງພວກເຮົາໃກ້ຈະໝົດເວລາລົງແລ້ວ. ຂໍຂອບໃຈທ່ານຜູ້ຊົມທຸກທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ມາຮອດນີ້ ຂ້າພະເຈົ້າ ລິດທິເດດ ສະພາບນິໄສ ພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.